ມາບໍ່ສຽງຕາຍແລ້ວພີ່ນ້ອງເອີຍ. ໂດຍ ມາຖວາຍນ້ຳ. ໄດ້ຂໍຄຳຖາມ ປັດໄຈຕາມສັດທາ. ໂດຍ. ມາດົນແລ້ວບໍ່? ຄົນນ້ອຍວ່າຊິຂຶ້ນໄປເຊໂປນ ກໍເລີຍ ອັນນີ້ກໍເລີຍອັນວ່າແວ່ມາພັກລົດແດ່ ແລ້ວກໍມາເຮັດແນວວ່າທຳບຸນນຳ. ໂດຍ. ຂໍອະນຸຍາດຖາມຊື່. ຊື່ໃຈ ທຳສະຫວ່າງ. ເນາະ ພໍ່ອອກໃຈ ທຳສະຫວ່າງເນາະ ແມ່ນບໍ່? ໂດຍ. ອອກໃຈ ທຳສະຫວ່າງ ມາຈາກບ້ານ ມາຈາກບ້ານໂຄກໃຫຍ່ເຊໂນ. ມາຈາກບ້ານໂຄກໃຫຍ່ເຊໂນເນາະ ແຂວງສະຫວັນນະເຂດເຮົານີ້ເນາະ ເພິ່ນກໍໄດ້ມາຖວາຍນ້ຳດື່ມສາມແພັກເນາະ ພ້ອມດ້ວຍປັດໄຈຕໍ່ຍອດອີກ 100,000 ກີບເນາະ ສາທຸ ຂໍໃຫ້ເປັນທານທິບທານແກ້ວເນາະ ທານໄປແລ້ວເນາະ ຢ່າໄດ້ບົກເປັນຫານ ຢ່າໄດ້ຂາດເປັນວັງເນາະ ຂໍໃຫ້ບຸນຊູຄ້ຳພະລານຳສູ່ສົ່ງເນາະ ໃຫ້ອິດທິລິດພະພຸດພະທຳພະສົງນຳສົ່ງໂຍສູ່ເຈົ້າຂຶ້ນສະຫວັນ ໃຫ້ເຈົ້າສຸຂີໝັ້ນເນາະ ຍືນນານໄປຕະຫຼອດເນາະ ຮອດ 100 ປີ ອາຍຸເຈົ້າຍືນໝັ້ນບໍ່ໃຫ້ຕາຍ ກາຍເຈົ້າໃຫ້ຫຼີກພົ້ນຄວາມທຸກມົວໝອງເນາະ ໃຫ້ໄດ້ຄອງສົມບັດຮັ່ງມີດີລົ້ນ ໃຫ້ຄົນຫອມຄົນຫຸ້ມ ໂຮມເຮືອນເອີ້ນເສຍໃຫຍ່ເນາະ ເງິນໃຫ້ລົ້ນຖົງລົ້ນໄຖ ມີລົດໃຫຍ່ແລະບັດໃຫ້ສົມຕານກ່າວຈາ ອະນຸໂມທະນາສາທຸເນາະ ພໍ່ເນາະ ຮັບພອນ. ຄິດດີທຳດີ ບໍ່ໄປບຽດບຽນໃຜ ບໍ່ເຈດຕະນາສິ່ງທີ່ມັນບໍ່ດີ ຄົນກໍຮັກກໍແພງ ພີ່ນ້ອງເອີຍເນາະ. ທາງນີ້ເປັນທາງວັດມະຫາໂຊກ ນີ້ກໍມີພະໃຫຍ່ເນາະພີ່ນ້ອງເນາະ. ເອົາ ຂໍອະນຸຍາດກາບພະກ່ອນພີ່ນ້ອງ ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ທາງ ແດດແດ່ເດີພີ່ນ້ອງເດີ ມື້ນີ້ເດີ ອາກາດຄ່ອນຂ້າງຮ້ອນ. ເຈ້ໃຫຍ່ ອ້າວ ເນາະ ພີ່ນ້ອງເນາະ ລະຫວ່າງເດີນທາງຂຶ້ນໄປເມືອງເຊໂປນເນາະ ພີ່ນ້ອງເນາະ ກໍເລີຍແວະພັກລົດຈັກຢູ່ວັດມະຫາໂຊກ ທາງຂຶ້ນໄປທາງເຊໂປນນີ້ແຫຼະພີ່ນ້ອງເອີຍ. ແລ່ນມາໄກເຕີບແລ້ວ ແລ້ວກະຮູ້ສຶກວ່າລົດມັນອືດໆ ກໍເລີຍພັກລົດກ່ອນພີ່ນ້ອງເອີຍ ກໍເລີຍແວະມາທຳບຸນທຳກຸສົນ ຂໍເສີມສ້າງບາລະມີກ່ອນພີ່ນ້ອງເນາະ ເພື່ອວ່າບຸນກຸສົນຄຸ້ມຄອງ ບໍ່ໃຫ້ເຈັບປ່ວຍ ເຈັບໄຂ້ໄດ້ພະຍາດເນາະພີ່ນ້ອງເນາະ ຄຸ້ມຄອງຊີວິດຄອບຄົວເຮືອນຊານ. ເອົາ ມື້ນີ້ກໍເດີນທາງຂຶ້ນເຊໂປນ ຂຶ້ນຜູ້ດຽວພີ່ນ້ອງເອີຍ ເພາະວ່າລຸງກໍຟ້າວແດ່ເນາະພີ່ນ້ອງເນາະ ບ່າວຊຽງເພິ່ນຂຶ້ນໄປກ່ອນແລ້ວ ເພິ່ນແກ່ກອງຂຶ້ນໄປແລ້ວ ລຸງເອົາລົດມໍເຕີໄຊຂຶ້ນທ້າຍກະບະບໍ່ໄດ້ ກໍເລີຍຂີ່ລົດຈັກຂຶ້ນໄປຕາມຫຼັງເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ອີ່ພໍ່ອີ່ແມ່ຢູ່ທາງຕ່າງປະເທດ ຢູ່ອາເມລິກາ ຢູ່ທາງຝຣັ່ງເສດ ແລະກະທົ່ວໂລກທີ່ບໍ່ໄດ້ເອີ່ຍເຖິງເນາະພີ່ນ້ອງເນາະ ເຂົ້າມາເອົາບຸນເອົາກຸສົນນຳກັນ ພີ່ນ້ອງເອີຍ ມື້ນີ້ກໍໄດ້ ເພາະວ່າທາງອ້າຍຮັກເນາະພີ່ນ້ອງເນາະ ເພິ່ນໃຫ້ລຸງຂຶ້ນໄປດຳເນີນງານຊື້ລົດມໍເຕີໄຊໃຫ້ທາງນ້ອງລ້ຽງ ແລະ ນ້ອງໃຈດີເຮົາ ກໍຊິຂຶ້ນໄປຊອກໄປຫາເບິ່ງກ່ອນ ບໍ່ຮູ້ວ່າຊິລາຄາເທົ່າໃດເນາະພີ່ນ້ອງເນາະ ກໍຄືຂຶ້ນໄປຕິດຕາມເບິ່ງນຳກັນວ່າຊິໄດ້ລາຄາປະມານຈັກລ້ານເນາະພີ່ນ້ອງເນາະ. ເອົາ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ທີ່ເພິ່ນໄດ້ທຳບຸນທຳກຸສົນເນາະ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງເດີ ແລ້ວກະອ້າຍໃຫຍ່ໃຈດີທ່ານໜຶ່ງເນາະພີ່ນ້ອງເນາະ ຫຼືວ່າລຸງໃຫຍ່ໃຈດີເຮົາຢູ່ທາງຝັ່ງໄທ ເພິ່ນກໍໂອນເງິນມາສົມທົບກັນແລ້ວພີ່ນ້ອງເນາະ ແຕ່ວ່າມັນຊິພໍຫຼືບໍ່ພໍ ໂຕນີ້ກະເຮົາຖ້າໄປເບິ່ງນຳກັນວ່າລາຄາລົດມັນຊິປະມານເທົ່າໃດເນາະພີ່ນ້ອງເນາະ. ຕອນນີ້ຢູ່ວັດມະຫາໂຊກພີ່ນ້ອງເອີຍ ມາຂໍໂຊກຂໍພອນກ່ອນເນາະ ເດີນທາງຂຶ້ນໄປໃຫ້ຕະຫຼອດປອດໄພ. ຂໍໃຫ້ຢູ່ດີມີແຮງເດີ FC ຢູ່ໃນ ແລະ ຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງເອີຍ ທີ່ເປັນກຳລັງແຮງໃຈໃຫ້ເນາະ. ມານອນສອງຄືນພີ່ນ້ອງເນາະ ແລ້ວກໍເດີນທາງຂຶ້ນໄປເລີຍ ກໍຟ້າວນຳວຽກນຳງານແດ່ ແຕ່ກໍຄືພີ່ຄືນ້ອງຮູ້ຫັ້ນແຫຼະເນາະ ເພາະວ່າເຮົາກໍມີພາລະກິດ ຊິຊື້ລົດຊື້ລາງ ແລ້ວກໍຊິດຳເນີນງານຕໍ່ໄປເລື້ອຍໆ ພີ່ນ້ອງເອີຍເນາະ. ເພາະວ່າທາງລຸ່ມພີ້ກໍບໍ່ມີວຽກມີງານເຮັດປານໃດ ມີຢູ່ພີ່ນ້ອງເອີຍ ວ່າບໍ່ມີກໍໄດ້ ມີທາງແມ່ທ່ານໜຶ່ງ ເພິ່ນຢູ່ທາງອັນວ່າສະຫະລັດອາເມລິກາ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນໃຫ້ທາງແມ່ເພິ່ນ ແລ້ວກະຍັງບໍ່ໄດ້ໄປເຮັດຊ້ຳແມ່ເອີຍ ລົດຍັງບໍ່ວ່າງເດີແມ່ເດີ. ຈັ່ງໃດກະຂໍໂທດຂໍອະໄພຫຼາຍໆ ຍັງຊ້າຢູ່ ແລະ ຂອບບຸນຂອບຄຸນຫຼາຍໆ. ມື້ກຸດຈີນທີ່ຜ່ານມາເນາະ ພີ່ນ້ອງ ເພິ່ນກະຝາກເງິນມາໃຫ້ລຸງເປັນອັງເປົາກັບບ່າວບຸນວັນປ່າ. ຂອບຄຸນຂອບໃຈແມ່ຫຼາຍໆ ຂໍໃຫ້ແມ່ຢູ່ດີມີແຮງເດີ ຂໍໃຫ້ແມ່ລ່ຳໆລວຍໆ ຢ່າເຈັບຢ່າຈົນເນາະ. ດຽວລູກວ່າງແລ້ວລູກຊິໄປເຮັດໃຫ້ວຽກງານ ເຄຍເປັນຂັ້ນໆຕອນໆໄປ. ຂອບຄຸນຂອບໃຈແມ່ຫຼາຍໆເດີເຈົ້າເດີ. ໂດຍ ໄປພີ່ນ້ອງ ໄປ ຊິພາໄປທຳບຸນທຳກຸສົນກ່ອນມື້ນີ້ກໍໄດ້ເນາະ. ເອົາເນາະພີ່ນ້ອງເນາະ ຈອດພັກລົດກ່ອນພີ່ນ້ອງເອີຍ ຢູ່ຕົ້ນຊາດ ຊື້ປີ້ງໄກ່ແດ່ໄປຝາກທາງນ້ອງໆຫຼານໆ ຢູ່ທາງພຸ້ນແຫຼະ ບ້ານກະລັບເນາະພີ່ນ້ອງເນາະ. ມາຂໍພອນໄຫວ້ພະ ກຳລັງຊິໄປກໍເລີຍຫ້ອຍໄວ້ຕົ້ນໄມ້ ບໍ່ແມ່ນຫຍັງດອກເນາະພີ່ນ້ອງເນາະ. ນ້ອງໝາມາພໍ້ ນ້ອງໝາກໍຊິຫຍຸມໄປຊັ້ນຕິ. ໂດຍ ເອົາເນາະ ອັນນີ້ກະທາງລຸງຊິໄປອັນວ່າຫາຊື້ເຄື່ອງກ່ອນ. ອັນນີ້ທັງເປັນທັງນ້ຳດື່ມນະພີ່ນ້ອງເນາະ. ທາງນີ້ເປັນຮ້ານອາຫານບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ? ແມ່ນຢູ່ດອກເນາະ. ເອົາ ມີແຕ່ວ່າຊິ ມັນຊິມີນ້ຳ ມີ ອັນນີ້ກໍຄືຊິແມ່ນເຄື່ອງລ້າງຂອງຂັງ. ສະບາຍດີເດີ. ໂດຍ ເປັນເຄື່ອງທຳຂອງຄູນ. ໂອ້ ໂດຍ ໂດຍ ໂດຍ. ສ່ວນຫຼາຍກໍຊິມີຂອງແມ່ຍິງເນາະ. ແມ່ນ ຂອງຜູ້ຍິງຜູ້ຊາຍກໍມີ. ແບບໃດຂອງຜູ້ຊາຍ? ເປັນເສື້ອແບບນີ້ ແລ້ວກໍ ໂອ້ ເປັນແຫວນກໍມີ ຂອງຜູ້ຊາຍກໍມີ. ແບບນີ້ເນາະ. ອັນນີ້ນີ້ຊື້ມາ ຫຼືວ່າເພິ່ນລົງອັນ ເພິ່ນສູດເພິ່ນເຈີມແລ້ວຮຽບຮ້ອຍ. ໂອ້ ໂອ້ ໂດຍ ໂດຍ ໂດຍ. ເພິ່ນສູດເພິ່ນເຈີມແລ້ວ. ໂດຍ. ໂອ້ ສີມ່ວງບໍ່ມີບໍ່? ສີມ່ວງບໍ່ມີ ມີແຕ່ສີແບບນັ້ນ. ໂດຍ ໂດຍ ໂດຍ. ເນາະ ອັນນີ້ເປັນອັນແຜ່ນ ແຜ່ນທອງ. ໂດຍ ມັນເປັນແຜ່ນທອງ ແຜ່ນຢັນເນາະ. ແມ່ນ ເປັນນ້ຳເຕົ້າ ໂອ້ ດູດຊັບດູດໂຊກອັນນີ້. ໂດຍ ໂດຍ ໂດຍ. ດູດຄຳ ອັນນີ້ເປັນອັນຂອງອັນປູ່ເວດສຸວັນ. ອໍ ເຈົ້າ. ສຸວັນໂນ ແລ້ວກໍມີອັນຂອງປູ່ພະຍານາກ. ໂອ້ ໂດຍ. ອັນນີ້ນີ້ຄືສ່ວນຫຼາຍເຂົາເຈົ້າມາຂໍນີ້ ຂໍພອນນຳ ກ່ຽວກັບຫຍັງ ອັນວ່າວັດມະຫາໂຊກ ນຳພະຍານາກ ຫຼືວ່ານຳພະພຸດທະຮູບ ແລ້ວແຕ່ຄົນເຊື່ອເນາະ. ແມ່ນ ແລ້ວແຕ່ ແລ້ວແຕ່ສັດທາ. ແມ່ນ. ໂອ້ ສ່ວນຫຼາຍເຂົາເຈົ້າມາ ເຂົາເຈົ້າຊິໄປໄຫວ້ໝົດທຸກອົງ. ອໍ ທຸກອົງເລີຍ. ແມ່ນ. ຍາວຢຽດເລີຍເນາະ. ແຕ່ມື້ນີ້ຄືແດດແທ້ແລ້ວພີ່ນ້ອງເນາະ. ມັນຄື ແດດນະ. ໂດຍ. ມັນຊິໄຫວຢູ່ບໍ່ລະ ມັນແດດແຮງນີ້. ອັນນີ້ເປັນຫຍັງ? ເປັນປີເສຍ. ອໍ ປີເສຍ ເລື່ອງໂຊກລາບເນາະ. ໂອ້ ພີ່ນ້ອງເອີຍ ຄືຫາເງິນຍາກແຕ່ຊ່ວງນີ້. ມັນເປັນຕາໃສ່ ໃຫ້ດູດໂຊກດູດຊັບມາໄດ້ເປັນຫຍັງ? ເອົາໄຊນີ້ບໍ່ໄປແຂນໄວ້ ອັນວ່າຄໍເຈົ້າຂອງ. ໂດຍ ເອົາ ອັນວ່າອັນນີ້ຂາຍຈັ່ງໃດ? ອັນນີ້ບູຊາ 30,000. ອໍ 30,000 ກີບ. ແມ່ນ. ໂອ້ ໂດຍ ໂດຍ. ເປັນກຳໄລລະ 120,000. ໂອ້ ຂອງສຳລວຍກໍແມ່ນພີ່ນ້ອງ ຫຼືວ່າຂອງບູຊາ ຫຼືວ່າຂອງ ເປັນອັນ ແລ້ວແຕ່ຜູ້ສັດທານະ. ແລ້ວແຕ່ຜູ້ສັດທາເນາະ ແລ້ວແຕ່ຜູ້ຖື. ຄັນເວົ້າງ່າຍວ່າເອົາຄວາມສະບາຍໃຈເນາະ. ໂດຍ. ເພື່ອຄວາມສະບາຍໃຈ. ພຸ້ນ ຕົວນີ້ກະ ແມວນຳໂຊກ. ແມວນຳໂຊກ ຄວັກມືວັບໆຢູ່ພີ່ນ້ອງເອີຍ. ໂດຍ. ອັນນີ້ຢູ່ຮ້ານຄ້າຮ້ານຂາຍເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ມີແຕ່ສີແດງນີ້ເນາະ. ອັນນີ້ມັນສີຫຍັງນີ້ນະ? ສີແດງ ມັນຈະອອກເປັນສີອັນ ອີຫຍັງເກາະ ເຂົາເອີ້ນສີເລືອດໝູບໍ? ໂອ້ ໂດຍ ໂດຍ. ຢາກໄດ້ສີມ່ວງນະ ດຽວນີ້ຄັນສີມ່ວງ ມີບໍ່? ຄົນອື່ນມີບໍ່ສີມ່ວງ? ທາງເບິ່ງທາງນັ້ນກໍໄດ້ ທາງພຸ້ນ ຮ້ານດຽວກັນບໍ່? ຊື້ນ້ຳນີ້ບໍ່ໄປຖວາຍ ຄືຮ້ອນແທ້ມື້ນີ້ ເຮີ? ສະບາຍດີຄົນງາມ. ມັນມີແຕ່ເປັນລາຍແບບນີ້ ສີມ່ວງມັນບໍ່ຄ່ອຍມີ. ໂດຍ ໂດຍ. ໂອ້ຍ ຫວານໂພດນີ້ນະ ປານອາເຈອາມ່າແຫຼະໃສ່ຫັ້ນນະເນາະ. ໂດຍ. ແລ້ວເບິ່ງແລ້ວແບບນີ້ກໍງາມເລີຍ. ໂອ້ ໂດຍ. ເພິ່ນເຕີມແລ້ວ ໃຜໄດ້ໄປກໍມີໂຊກ ມີລາບ ໄດ້ເສີມໂຊກເສີມລາບ. ໂດຍ. ອັນນີ້ເຮີ້ຍ ມີຄົນຫ່ວງແລ້ວ ບັກງາມ. ເອົາມື້ນີ້ແຫຼະ ມັນຈະເຂົ້າກັນ ເຂົາເວົ້າຕົງນີ້. ອັນນີ້ຕາແພງເນາະ ແພງເນາະ ຢ່າມາຮ້າຍເນາະ. ສາຍມູໄດ້ນີ້ນະ. ນ້ຳ ໄປຊື້ນ້ຳຖວາຍຢູ່ໃສນີ້ ຊື້ນ້ຳ? ອັນນີ້ນ້ຳ ຊື້ນ້ຳກໍໄດ້ເນາະ. ອໍ ໂດຍ. ຊື້ຊ່ອຍລາວແດ່ ຊື້ຊ່ອຍແດ່ ແມ່ລູກອ່ອນ. ກະຊິມີແຕ່ຄົນລາວແຫຼະຢູ່ນີ້ ບໍ່ມີຄົນໄທດອກມັ້ງ. ໂດຍ. ໄປຕໍ່ບໍ່ເປັນບໍ່? ໂອ້ ໂດຍ ໂດຍ. ອັນນີ້ ອັນເທົ່າໃດກໍລະ? ເທົ່າໃດເນາະ? ອັນນີ້ 30 ພັນກີບ. ໂອ້ ລາຄາດຽວກັນເລີຍ. ໂດຍ. ນ້ຳຂາຍແພັກເທົ່າໃດນ້ຳນະ? 20 ພັນກີບ. 20 ພັນບໍ່? ໂດຍ. ເອົາໃຫ້ຈັກສາມແພັກ. ໄປ ໃສ່ຖົງຢາງ. ເອົາອັນນີ້ກໍໄດ້ລະ. ຕົວນີ້ເນາະ. ໂດຍ. ເປັນເສດຖີ ຊະນະສີ ຊະນະສີ ໃຜຈະເປັນເສດຖີ ບັກອ້າຍຕົວໂຕບໍ່? ຮ້ອນເນາະມື້ນີ້ເນາະ. ແມ່ນ. ປາດໂທ້ ອາກາດ ພີ່ນ້ອງເອີຍ ເບິ່ງຄັກຫຼາຍ. ເຫັນວ່າຜູ້ຮ້າຍກໍຢ່າເບິ່ງຫຼາຍ. ລອງໃສ່ເບິ່ງດູຫາ. ມີແຟນຍັງແມ່ຄ້ານີ້? ມີແຟນຍັງ? ຍັງບໍ່ມີ. ລູກໜຶ່ງຜົວສອງ. ແຟນບໍ່ມີ ມີແຕ່ຜົວ. ແມ່ນ. ໂດຍ. ມີແຕ່ຜົວ ຂອບໃຈ. ຮ້ອນແຮງຢູ່ເລີຍ. ຈ່າຍຄ່ານ້ຳໄດ້ເດີນາງ. ໂດຍ. 90 ພັນ. ໄປ ພີ່ນ້ອງເອີຍ ໄປຖວາຍນ້ຳກ່ອນເນາະ ແລ້ວຈັ່ງໄປໄຫວ້ພະ. ປ້າ ຮ້ອນອີ່ຫຼີຫຼໍ ພີ່ນ້ອງເອີຍ ມື້ນີ້ ຄ່ອນຂ້າງຊິຮ້ອນແຮງ ແຕ່ວ່າຖືໂອກາດໄດ້ມາພັກລົດນຳ ມໍເຕີໄຊຂີ່ໄປມັນໄກໂພດ ແລ້ວມັນຊິນັອກເນາະພີ່ນ້ອງເນາະ. ອາກາດສຸດຍອດເລີຍພີ່ນ້ອງເອີຍ ມື້ນີ້ເນາະ ອາກາດຮ້ອນແຮງ. ໂດຍ ຂໍອະນຸຍາດຖ່າຍຄລິບແດ່ເດີ ອັນວ່າ ໂດຍ ໂດຍ ຂະໜາດອັນວ່າຍັງເປັນຈົວຢູ່ບໍ່ ເປັນຍ່າຕອນນີ້? ເປັນຈົວຢູ່ເນາະ. ສາມະເນນເພິ່ນຍັງຮູ້ວ່າພໍ່ຊຽງຕາຍແລ້ວ ພີ່ນ້ອງເອີຍ. ໂດຍ ມາຖວາຍນ້ຳ. ໂດຍ ມາດົນແລ້ວບໍ່? ຂ້ານ້ອຍວ່າຊິຂຶ້ນໄປເຊໂປນ ກໍເລີຍ ອັນນີ້ກໍເລີຍອັນວ່າແວ່ມາພັກລົດແດ່ ແລ້ວກໍມາເຮັດແນວມາທຳບຸນນຳ. ໂດຍ ຂໍອະນຸຍາດຖາມຊື່. ຊື່ໃຈ ທຳສະຫວ່າງ. ເນາະ ພໍ່ອອກໃຈ ທຳສະຫວ່າງເນາະ ແມ່ນບໍ່? ໂດຍ. ອອກໃຈ ທຳສະຫວ່າງ ມາຈາກບ້ານ ມາຈາກບ້ານໂຄກໃຫຍ່ເຊໂນ. ມາຈາກບ້ານໂຄກໃຫຍ່ເຊໂນເນາະ ແຂວງສະຫວັນນະເຂດເຮົານີ້ເນາະ ເພິ່ນກໍໄດ້ມາຖວາຍນ້ຳດື່ມສາມແພັກເນາະ ພ້ອມດ້ວຍປັດໄຈຕໍ່ຍອດອີກ 100,000 ກີບເນາະ. ສາທຸ ຂໍໃຫ້ເປັນທານທິບທານແກ້ວເນາະ ທານໄປແລ້ວເນາະ ຢ່າໄດ້ບົກເປັນຫານ ຢ່າໄດ້ຂາດເປັນວັງເນາະ ຂໍໃຫ້ບຸນຊູຄ້ຳພະລານຳສູ່ສົ່ງເນາະ ໃຫ້ອິດທິລິດພະພຸດພະທຳພະສົງນຳສົ່ງໂຍສູ່ເຈົ້າຂຶ້ນສະຫວັນ ໃຫ້ເຈົ້າສຸຂີໝັ້ນເນາະ ຍືນນານໄປຕະຫຼອດເນາະ ຮອດ 100 ປີ ອາຍຸເຈົ້າຍືນໝັ້ນບໍ່ໃຫ້ຕາຍ ກາຍເຈົ້າໃຫ້ຫຼີກພົ້ນຄວາມທຸກມົວໝອງເນາະ ໃຫ້ໄດ້ຄອງສົມບັດຮັ່ງມີດີລົ້ນ ໃຫ້ຄົນຫອມຄົນຫຸ້ມ ໂຮມເຮືອນເອີ້ນເສຍໃຫຍ່ເນາະ ເງິນໃຫ້ລົ້ນຖົງລົ້ນໄຖ ມີລົດໃຫຍ່ແລະບ້ານໃຫຍ່ ສົມຕານກ່າວຈາ ອະນຸໂມທະນາສາທຸເນາະ ພໍ່ເນາະ ຮັບພອນຍາດເນາະ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຢ່ານັບເດີ. ອັດຖະສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ມະນຸດສານັງ ປະລິປຸນຍັງ. ອັດຖະສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ສັດຕະມະນຸດສານັງ ນະຫິ ລຸນຍັງ ປະໂສໂກ ວາ ຍາວັນຍາ ປະລິເທວະນານາຕັງ ເປຕານະມັດທາຍະ ເອວັງ ຕິດສັນຕິ ຍາຕະໂຍ ອາຍັນຈະໂຄ ທັກຂິນາ ທິນນາ ສັງຄະເມສຸ ປະຕິສິດຕາ ຕິກາລະຕັງ ຫິຕາຍະ ສາທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸລາລະ ພະລັນຈະ ພິກຂຸນາມານຸປະຕິນນັງ ຕຸມຫິ ປຸນຍັງ ປະສຸຕັງ ອະນາປະຫັນຕິ. ອະນຸໂມທະນາສາທຸນຳຂອງທຽນ ເລີຍກະຕື່ນກ້ອງ ຕື່ນກ້ອງນະ. ມາ ພາພີ່ນ້ອງມາແຕ່ ຂໍໃຫ້ເຈົ້າແມ່ທໍລະນີ ເຈົ້າທ່ານນະຄັບ ກໍເອົາໄວ້ນີ້ເນາະ. ອັນນີ້ກໍຈະ ວ່າອະນຸໂມທະນາສາທຸນຳ ໂດຍ ຄົນນ້ອຍບໍ່ຄ່ອຍມັກສ່ຽງຊີປານໃດ ໂດຍ. ພີ່ນ້ອງເພິ່ນອັນວ່າມາທຳບຸນ ມາອີກແລ້ວເນາະ ແກ້ວແກ່ນສັດທາດີ ແກ້ວແກ່ນສັດທາທານເນາະ ມາຈາກ ອາເມລິກາກໍຫຼາຍເດ້ພີ່ນ້ອງເນາະ ໄດ້ມາອຸປະໂມທະນາທານເນາະ ຕໍ່ຍອດຕໍ່ກຸສົນ ແມ່ນຈຳນວນປັດໄຈ ມີແຕ່ວ່າຊິພາພີ່ພານ້ອງໄປເລາະເບິ່ງວັດນີ້ເນາະ ເພິ່ນວ່າມີອີ່ຫຍັງແດ່ ທາງຍ່າເພິ່ນ ຫຼືວ່າຈົວນ້ອຍເນາະ ພີ່ນ້ອງ ຫຼືວ່າສາມະເນນ ເພິ່ນຜູກຄໍຕໍ່ແຂນໃຫ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເບິ່ງ ດຽວໃຫ້ພີ່ນ້ອງເບິ່ງນຳ ທາງຍ່າງໄປໄຫວ້ພະເນາະ ພີ່ນ້ອງ ແລ້ວກໍມີໜອງນ້ຳນຳແດ່ ຖືວ່າເພິ່ນເຮັດໄດ້ດີເລີຍເນາະ. ອັນນີ້ວັດມະຫາໂຊກເດີພີ່ນ້ອງເດີ ຢູ່ເມືອງອາດສະພັງທອງເນາະພີ່ນ້ອງເນາະ. ກໍແວະມາໄຫວ້ພະໄຫວ້ເຈົ້າເນາະພີ່ນ້ອງເນາະ ມາຂໍໂລກ ຂໍໂຊກຂໍລາບ ຂໍພອນ ໃຫ້ຢູ່ດີມີແຮງ ໃຫ້ FC ຢູ່ເຢັນເປັນສຸກເບິດສູ່ຄູ່ສູ່ຄົນ ຜູ້ໃຫຍ່ໃຈດີທີ່ໄດ້ຊົດໄດ້ຊ່ອຍ ທີ່ໄດ້ເບິ່ງໄດ້ແຍງນຳ ຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ໄປພີ່ນ້ອງໄປເນາະ. ອາກາດກໍຄ່ອນຂ້າງຮ້ອນແດ່ເດີພີ່ນ້ອງເດີ ມື້ນີ້ກໍໄດ້ ລູກໂຕນລົດພີ່ນ້ອງເອີຍ ກໍເລີຍອັນແວະມາຈອດພັກລົດກ່ອນເນາະພີ່ນ້ອງເນາະ ແລ້ວກໍມາທຳບຸນທຳກຸສົນ ຂໍໂຊກຂໍພອນ ໃຫ້ພີ່ໃຫ້ນ້ອງຢູ່ດີມີແຮງເບິດສູ່ຄູ່ສູ່ຄົນ FC ຜູ້ໃຫຍ່ໃຈດີເນາະ ມາທຳບຸນທຳທານນຳກັນ ຂໍໃຫ້ລ່ຳໆລວຍໆ. ແຕ່ວ່າຈັກໜ່ອຍກໍຊິເດີນທາງຂຶ້ນໄປພຸ້ນລະພີ່ນ້ອງເນາະ ທາງພີ້ທາງເປັນອັນຮູບປັ້ນພະຍານາກພີ່ນ້ອງເອີຍ. ອັນນີ້ກະແລ້ວແຕ່ຜູ້ເຊື່ອຜູ້ສັດທາເນາະພີ່ນ້ອງເນາະ ມາຂໍໂຊກຂໍລາບ ເພິ່ນວ່າ ໂອ້ ປະສົບຄວາມສຳເລັດຫຼາຍຕົວະ ເພິ່ນວ່າ ຜູ້ໃດຂໍໄດ້ ໄດ້ອີ່ຫຼີຫຼໍເດ້ ເພິ່ນວ່າເນາະພີ່ນ້ອງເນາະ. ແລ້ວແຕ່ບຸນແລ້ວແຕ່ກຸສົນທີ່ວ່າຜູ້ໃດເຮັດຜູ້ໃດສ້າງ ຜູ້ໃດທຳມາເນາະພີ່ນ້ອງເນາະ. ເຮົາຄິດດີທຳດີ ບໍ່ໄປບຽດບຽນໃຜ ບໍ່ເຈດຕະນາສິ່ງທີ່ມັນບໍ່ດີ ຄົນກໍຮັກກໍແພງພີ່ນ້ອງເອີຍເນາະ. ທາງນີ້ເປັນທາງວັດມະຫາໂຊກ ນີ້ກໍມີພະໃຫຍ່ເນາະພີ່ນ້ອງເນາະ. ເອົາ ຂໍອະນຸຍາດກາບພະກ່ອນພີ່ນ້ອງ ຈັກ ໜ້ອຍໜຶ່ງເນາະພີ່ນ້ອງເນາະ ທາງ ແດດແດ່ເດີພີ່ນ້ອງເດີ ມື້ນີ້ເດີ ອາກາດຄ່ອນຂ້າງຮ້ອນ. ຮ້ອນແຮງພີ່ນ້ອງເອີຍເນາະ ມີແຕ່ວ່າຊິອອກໄປເລີຍແຫຼະເນາະພີ່ນ້ອງເນາະ ທີ່ຈິງເພິ່ນຕ້ອງໃຫ້ວົນ ແຕ່ວ່າມັນຮ້ອນ ຂີ້ຄ້ານຍ່າງນຳແດ່ລະເນາະ ຈິດໃຈເຮົາດີ ເຮົານຶກເຖິງຄວາມດີຄວາມງາມຂອງພະພຸດທະອົງ ຫຼືວ່າຄຳບອກຄຳສອນເນາະ ທີ່ເພິ່ນໄດ້ປະຕິບັດມາ ເຮົາໄປນຳໃຊ້ເປັນແນວທາງທຳມາຫາກິນ ກະຈະເລີນຮຸ່ງເຮືອງຂຶ້ນເນາະພີ່ນ້ອງເນາະ. ອັນນີ້ກະເປັນຄວາມສັດທາຂອງຊາວພຸດເຮົາເນາະພີ່ນ້ອງເນາະ. ກະເລີຍອັນວ່າເຊື່ອມາແຕ່ພໍ່ແຕ່ແມ່ພີ່ນ້ອງເອີຍ. ການທຳບຸນທຳກຸສົນນີ້ກະເປັນສິ່ງໜຶ່ງທີ່ເຮັດໃຫ້ຈິດໃຈດີ ແລະກະເຮັດໃຫ້ຈິດໃຈມີຄວາມເມດຕາ ເອື້ອເຟື້ອເຜື່ອແຜ່. ກະຊິເຮັດໃຫ້ເຮົາຈະເລີນກ້າວໜ້າເນາະພີ່ນ້ອງເນາະ. ຄັນວ່າຄົນເຮົາເຮັດຫຍັງກະບໍ່ຜິດ ບໍ່ສ້າງຄວາມເດືອດຮ້ອນໃຫ້ຄົນອື່ນນີ້ ກະຖືວ່າດີຕໍ່ໂຕເອງ ແລະກະດີຕໍ່ພີ່ນ້ອງເນາະ. ເອົາ ມີແຕ່ວ່າໄປພົບໄປພໍ້ກັນຢູ່ເມືອງເຊໂປນເນາະພີ່ນ້ອງເນາະ. ພໍດີວ່າລຸງກະຊິມີຂ່າວດີຂຶ້ນໄປແຈ້ງທາງອີ່ຫຼ້າແຕງກິ່ງນຳແດ່ພີ່ນ້ອງເອີຍ. ຖ້າຕິດຕາມເບິ່ງວ່າລຸງຊິໄປແຈ້ງຂ່າວດີນ້ອງເພິ່ນເລື່ອງຫຍັງເນາະ. ກະຊິໄປອັນວ່າແຈ້ງຂ່າວດີນ້ອງແຕງກິ່ງນຳແດ່. ເຮົາກະຊິໄດ້ໄປບອກກ່າວ FC ຫຼືວ່າຊິດຳເນີນງານຕໍ່ແນວໃດເນາະ ຄອບຄົວເຮືອນຊານຂອງນ້ອງແຕງກິ່ງ ແລະກະເຮືອນຊານຂອງນ້ອງໃຈດີຫັ້ນແຫຼະເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຂໍອະນຸຍາດຈົບຄລິບກ່ອນເນາະພີ່ນ້ອງເນາະ. ໄປເດີສາມະເນນເດີ ໂດຍ ຊິໄປເຊໂປນ ເດີນທາງປອດໄພ ໂດຍ ໄປເຮັດວຽກຢູ່ເຊໂປນເຈົ້າ. ເອົາ ມີແຕ່ວ່າພົບພໍ້ກັນຢູ່ເຊໂປນພີ່ນ້ອງເອີຍ. ໂດຍ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.